ສະຫວັດດີຄັບທ່ານຜູ້ຊົມ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ. ຄລິບນີ້ກໍມາພໍ້ກັບບ່າວພັນອີກຄືເກົ່າເນາະພີ່ນ້ອງ. ກໍຫ່າງຫາຍໄປຫຼາຍມື້ເນາະພີ່ນ້ອງ ກໍຍາກຊ່ວງສົງການເນາະ ກໍເຮັດງານຊ່ວງສົງການກໍຫຍຸ້ງໆ. ເປີດມາອີກເທື່ອໜຶ່ງກໍມາເຈີປະເດັນດຣາມາເຕັມໄປເບິດພີ່ນ້ອງ ເນື່ອງຈາກມີສາວລາວທ່ານໜຶ່ງຫຼິ້ນໂຊຊຽວ ແລ້ວກໍໄປດ່າພາດພິງພີ່ນ້ອງຄົນໄທ ວ່າປະເທດໄທກໍມີແຕ່ຂໍທົງຂໍທານຄືກັນຫັ້ນແຫຼະ ອີ່ຫຍັງປະມານນີ້. ເຫດກໍໜ້າຈະເກີດຈາກຫຼິ້ນໂຊຊຽວເນາະພີ່ນ້ອງ ຈະໄລຟ໌ສົດຢູ່ບໍ່ ຫຼືວ່າເຮັດຄລິບຢູ່ບໍ່ ຫຼືວ່າແນວໃດ ແລ້ວກໍຈະມີທ່ານຜູ້ຊົມເຂົ້າມາຄອມເມັນນີ້ແຫຼະ ໜ້າຈະຄອມເມັນທີ່ບໍ່ຖືກໃຈນາງອີ່ຫຍັງປະມານນີ້ ນາງກໍເລີຍເລືອກທີ່ຈະຕອບຄອມເມັນປະມານຄືພີ່ນ້ອງເຫັນຫັ້ນແຫຼະ ຕາມສື່ໂຊຊຽວອີ່ຫຍັງຕ່າງໆ ວ່າປະເທດໄທກໍມີແຕ່ຂໍທົງຂໍທານອີ່ຫຍັງປະມານນັ້ນແຫຼະ ກໍເລີຍເລືອກຕອບໄປແນວນັ້ນ ເອີ່ຍວ່າປະເທດໄທ ຄົນໄທອີ່ຫຍັງປະມານນີ້ ວ່າມີແຕ່ຂໍທານນູ້ນນີ້ນັ້ນອີ່ຫຍັງປະມານນີ້. ບ່າວພັນນີ້ເຮັດຄລິບອອກມານັບບໍ່ຖ້ວນນະ ກ່ຽວກັບເລື່ອງລາວພວກ ກ່ຽວກັບຄົນລາວເຮົານີ້ຫຼິ້ນໂຊຊຽວນີ້ ແລ້ວກໍເລືອກທີ່ຈະຕອບຄອມເມັນພີ່ນ້ອງຄົນໄທເປັນແນວນີ້ ຄືຈະເຈີຢູ່ເລື້ອຍໆ. ອັນດັບແລກກໍຄື ເຮົາຕ້ອງຮູ້ຈັກຕັ້ງສະຕິກ່ອນ ກ່ອນທີ່ເຮົາຈະຕອບຄອມເມັນຂອງທ່ານຜູ້ຊົມທີ່ເຂົາເຈົ້າເຂົ້າມາຄອມເມັນ. ແນ່ນອນເນາະ ຈຳບ່າວພັນໄວ້ ການທີ່ເຮົາມາຢູ່ບົນໂຊຊຽວ ບົນໂລກໂຊຊຽວນີ້ ເຮົາບໍ່ໄດ້ໜ້າຮັກກັບທຸກຄົນ ຈຳຄຳເວົ້າບ່າວພັນໄວ້ ເຮົາບໍ່ໄດ້ໜ້າຮັກກັບທຸກຄົນ ແລ້ວກໍບໍ່ແມ່ນວ່າທຸກຄົນທີ່ຜ່ານມາເຫັນຄລິບເຫັນວິດີໂອເຮົານີ້ ເຂົາເຈົ້າຈະມັກເຮົາທຸກຄົນເດ້. ມັນກໍມີທັງຄົນມັກ ແລ້ວກໍຄົນກຽດ ຄົນຊັງ ຄົນໝັ້ນໄສ້ ມີເບິດທຸກຢ່າງ. ຂະໜາດອິນຟູດັງໆ ເຂົາເຈົ້າກໍຍັງມີຄົນຮັກ ຄົນຊັງ ຄົນກຽດ. ຢ້ຳ ການທີ່ເຮົາຈະຕອບຄອມເມັນນີ້ ຕ້ອງໃຊ້ສະຕິ ໃຊ້ປັນຍາຫຼາຍໆ. ຄັນເວົ້າຫຍັງອອກໄປມັນຜິດພາດ ມັນຈະເປັນຄືສາວລາວຂາຍໄສ້ກອກອີສານນີ້ ເຫັນບໍ່ລະ? ລ່າສຸດກໍຮູ້ສຶກວ່າຕຳຫຼວດ ຕມ ລົງ ເຈົ້າໜ້າທີ່ລົງໄປກວດ ອອກມາໄຫວ້ຂໍໂທດສັງຄົມໂນ່ນນີ້ນັ້ນ ຂໍຄວາມເຫັນໃຈ ຢາກທຳມາຫາກິນບົນປະເທດໄທ ທັງທີ່ມາທຳມາຫາກິນຢູ່ປະເທດເຂົາເຈົ້າ ເປັນຫຍັງຄືເລືອກທີ່ຈະໄປເວົ້າແນວນັ້ນ? ເຂົ້າໃຈວ່າຄົນທີ່ເຂົາເຈົ້າເຂົ້າມາຄອມເມັນ ເຂົາເຈົ້າເຂົ້າມາບູລີ ເຂົາເຈົ້າເຂົ້າມາວ່ານັ້ນ ເຂົ້າໃຈ ບ່າວພັນກໍເຂົ້າໃຈເນາະ. ເຮົາຈະເລືອກຕອບໄດ້ສຳລັບຄົນຄົນນັ້ນ ຄັນເຂົາເຂົ້າມາເວົ້າໃຫ້ເຮົາ ເຮົາກໍເວົ້າໃຫ້ເຂົາຄືນໄດ້ ແຕ່ບໍ່ແມ່ນໄປພາດພິງເຖິງຄົນສ່ວນໃຫຍ່ ເຖິງປະເທດຊາດ ເຂົາເຈົ້າດ່າໄປໂລດ ເຮົາກໍປົກປ້ອງສິດຂອງເຮົາຄືກັນ. ການທີ່ເຮົາຈະດ່າ ດ່າຄົນຄົນນັ້ນ ດ່າໄປໂລດ ຢາກດ່າແນວໃດກໍດ່າໄປໂລດ ແຕ່ວ່າຢ່າໄປພາດພິງເຖິງປະເທດຊາດເຂົາເຈົ້າ ເຖິງຄົນສ່ວນໃຫຍ່ ແລ້ວກໍສ່ວນລວມທີ່ເຂົາເຈົ້າບໍ່ໄດ້ກ່ຽວຫຍັງນຳ. ເມື່ອເຮົາເວົ້າແນວນັ້ນອອກໄປ ຜົນກະທົບມັນຕາມມາເຍອະແຍະມາກມາຍພຸ້ນ ຈົນລວມໄປເຖິງພີ່ນ້ອງຮ່ວມຊາດນຳກັນກໍເດືອດຮ້ອນໄປນຳກັນນຳ. ຄົນເຂົາເຈົ້າກໍຈະມອງວ່າ ຄົນລາວບໍ່ມີມາລະຍາດ ຄົນລາວບໍ່ຮູ້ຈັກແຍກແຍະ. ເຫັນບໍ່ລະ? ຄວາມທີ່ມັນເສຍຫາຍ ມັນບໍ່ແມ່ນວ່າເສຍຫາຍແຕ່ໂຕເຮົາຜູ້ດຽວເດ້. ການທີ່ເຮົາເວົ້າຫຍັງອອກໄປ ຄັນມັນພາດແລ້ວມັນພາດເລີຍເດ້. ຄຳເວົ້າຂອງເຮົານີ້ມັນພາດແລ້ວມັນພາດເລີຍເດ້. ມັນບໍ່ສາມາດຈະດຶງກັບມາໄດ້ຄືອັນນີ້ເດ້. ຄຳເວົ້າຂອງເຮົານີ້ມັນສຳຄັນທີ່ສຸດ. ຍິ່ງເຮົາເວົ້າລົງໄປໃນສື່ໂຊຊຽວນີ້ ມັນຍິ່ງເປັນອາວຸດຮ້າຍແຮງທີ່ມັນຈະຍ້ອນກັບມາທຳລາຍໂຕເຮົາເອງໄດ້ຍິ່ງກວ່າລະເບີດ ຍິ່ງກວ່າລູກປືນອີກເດ້. ຈຳໄວ້ ຄັນຫຼິ້ນໂຊຊຽວບໍ່ເປັນກະເບົາໆ ຫຼືວ່າບໍ່ຫຼິ້ນເລີຍກະດີເນາະ. ບາງຄົນຄືບ່າວພັນວ່າ ການທີ່ເຮົາຈະລົງ ຢາກມີຕົວຕົນບົນສື່ອອນລາຍ ບົນໂລກໂຊຊຽວນີ້ ເຮົາບໍ່ໄດ້ໜ້າຮັກກັບທຸກຄົນດອກ. ມັນກໍມີຄົນເຂົາມັກເຮົາ ແລ້ວກໍຄົນເຂົາບໍ່ມັກເຮົາ. ການທີ່ເຮົາຈະໄປຕອບຄອມເມັນເຂົາເຈົ້າ ແບບວ່າເວົ້າດ່າກາດໄປເບິດ ໂດຍບໍ່ມີເຫດບໍ່ມີຜົນອີ່ຫຍັງປະມານ ມັນກໍບໍ່ຖືກບໍ່ຕ້ອງ. ຄົນອື່ນທີ່ເຂົາບໍ່ກ່ຽວ ທີ່ເຂົາບໍ່ໄດ້ດ່າ ເຂົາເຈົ້າກໍຕ້ອງໂດນເວົ້າໃຫ້ໄປນຳອີ່ຫຍັງປະມານ ມັນບໍ່ຖືກບໍ່ຕ້ອງເນາະພີ່ນ້ອງ. ເຮົາຢາກດ່າເຮົາກໍດ່າແຕ່ຄົນທີ່ເຂົາເຈົ້າເຂົ້າມາຄອມເມັນເຮົາຫັ້ນແຫຼະ ຄົນທີ່ເຂົາເຈົ້າມາດ່າເຮົາຫັ້ນແຫຼະ. ຄັນຢາກດ່າ ຄັນບໍ່ຢາກດ່າກໍບລັອກຖິ້ມ ບລັອກຖິ້ມ ລົບຖິ້ມ ບໍ່ຕ້ອງໃຫ້ເຂົາເຂົ້າມາ ວຸ່ນວາຍກັບຊີວິດຂອງເຮົາ ໃນເມື່ອເຂົາບໍ່ມັກເຮົາ ເຂົາບໍ່ຊອບເຮົາໃນໂຕຕົນທີ່ເຮົາເປັນ ກໍບໍ່ຕ້ອງໃຫ້ເຂົາເຈົ້າເຂົ້າມາວຸ່ນວາຍກັບຊ່ອງຂອງເຮົາ ກັບຊີວິດຂອງເຮົາ ກໍແຄ່ນັ້ນເອງ. ຖ້າຢາກຢູ່ບົນໂລກໂຊຊຽວ ຖ້າຢາກມີຊີວິດ ຖ້າຢາກມີງານມີການເຮັດທີ່ດີ ຖ້າຢາກຢືນຢູ່ບົນພື້ນແຜ່ນດິນໄທໄດ້. ສຳລັບຄລິບນີ້ກໍຝາກໄວ້ສ່ຳນີ້ເນາະພີ່ນ້ອງ. ຂອບບຸນຂອບຄຸນສູ່ຜູ້ສູ່ຄົນທີ່ມາຕິດຕາມ ແລະກໍຮັບຊົມຊ່ອງບ່າວພັນ.